ປູແຕ່ປູເຂົານະ. ບ້ານແມ່ນບ້ານແມ່ ແຕ່ນັ້ນຊາວນາງກໍໄປຖ່າຍຄລິບເດ້ ຕອນລາວເອົາເມຍນ້ອຍຫັ້ນ ຊາວນາງໄປຖ່າຍກັບອ້າຍພອນຕອນນັ້ນ. ເອີ ກັບບ່າວພອນ ໄປກັບບ່າວພອນ. ພວກນີ້ຍັງບໍ່ໄດ້ເຮັດ ຄືບ່າວນອນຍັງບໍ່ໄດ້ເຮັດ. ພວກເຈົ້າຍັງບໍ່ໄດ້ເຮັດ ຫຼືວ່າເຮັດຫຼືບໍ່ຮູ້ຕອນນັ້ນເນາະ. ເຮັດຄືກັນ ເຮັດຄືກັນ ອາດຈະບໍ່ຮູ້ເນາະພໍ່ເນາະ. ແຕ່ວ່າຍັງບໍ່ໄດ້ມາເຂດນີ້ເນາະ. ອາດຈະຍັງບໍ່ຮູ້ຈັກສາວນາງ ເຮົາເພິ່ງຊິຮູ້ຈັກສາວນາງ ແມ່ນ ປີສອງປີນີ້ເນາະ. ເອີ ຊ່ວງໜ້າແລ້ງ ຊ່ວງບ່ອນໃດໜຶ່ງ ແຕ່ເຫິງ ແຕ່ເຮົາຢູ່ພຸ້ນແຫຼະ ຢູ່ທົ່ງນາ. ແມ່ນ ເພາະວ່າແຕ່ກີ້ກໍໄປຫາພໍ່ເຖົ້າພາຍຕັ້ງແຕ່ລາວມີຜູ້ສາວນ້ອຍ. ແມ່ນ ແຕ່ກີ້ເນາະ ເວົ້າເລື່ອງແຕ່ກີ້ອັນນີ້ນະ. ເອີ ເວົ້າເລື່ອງດຽວນີ້ເປັນຈັ່ງໃດດຽວນີ້? ເວົ້າເລື່ອງດຽວນີ້ ບໍ່ມີ ຄົນປັດຈຸບັນຕໍ່ໄປ ຍັງຫາຢູ່ ຍັງຫາຢູ່ບໍ່? ໃຜກໍຫາ ພໍໃຜພໍມັນ. ສາວນາງລາວຢາກໄດ້ເດ້ ສາວນາງນະ. ສາວນາງກໍຫາ ປະຕູພາຍກໍຫາດຽວນີ້. ລາວກໍຫາຜູ້ສາວ ຂ້ອຍກໍຫາຜູ້ບ່າວບໍ່. ສາວນາງລາວແຮ່ງຢາກໄດ້ຄົນມາກ່ຽວເຂົ້າຊ່ອຍນີ້. ຕ່າງຄົນຕ່າງຫາເນາະພໍ່ເນາະ. ເຂົ້າກໍງາມແຮງປີນີ້ນະ. ຕ່າງຄົນຕ່າງຫາບໍ່ ປະຕູພາຍ? ຕ່າງຄົນຕ່າງຫາ. ຈັບມາຄູ່ກັນນີ້ບໍ່ໄດ້ບໍ່? ຕອນນີ້ກໍຍັງບໍ່ຮູ້ເນາະ. ຍັງບໍ່ຮູ້ລາວ. ໂຕ ວ່າຊິເອົາໄດ້ຫຼືບໍ່ເອົາບໍ່ໄດ້ກໍຍັງບໍ່ຮູ້ເນາະ. ຂໍເວລາອີກຈັກໜ້ອຍບໍ່? ແມ່ນ ຂໍເວລາກ່ອນ. ອໍ ໃຫ້ພ້ອມກວ່ານີ້ກ່ອນ ເພາະວ່າລາວກໍຍັງບໍ່ມີເງິນເນາະພໍ່ໃຫຍ່. ໃຫ້ລາວໄປຫາເງິນກ່ອນ. ຄັນວ່າມີຄົນໃໝ່ ສາວນາງກໍຊິເອົາຄົນໃໝ່ເນາະ ໂຕນີ້. ເອົາແລ້ວ ໂອ້ ເຈົ້າບໍ່ເສຍໃຈບໍ່ ປະຕູພາຍ? ບໍ່ເລີຍ ແບບນີ້ຕ້ອງຫາເງິນມາໄວໆ ຄັນເວົ້າແນວນີ້. ເອີ ກໍແນວນັ້ນ. ຄັນຫາເງິນຊ້າແຫຼະ ມາແຫຼະ ມີຄົນໃໝ່ມາເອົາກໍຊິເອົາຄົນໃໝ່. ເອີ ກໍແມ່ນຄວາມ ຄັນວ່າເນາະ ມີ ຄັນບໍ່ມີກໍສາວນາງກໍຊິຢູ່ໂສດຕໍ່ໄປເນາະ. ໂອ້ ຊິຢູ່ໂສດຕໍ່ໄປ. ຄັນບໍ່ມີ ຄັນວ່າມີກໍເອົາເນາະ. ແມ່ນ ຢາກໄດ້ຄົນມາກ່ຽວເຂົ້າແຮງດຽວນີ້. ແມ່ນ. ລາວກໍໂສດມາຫຼາຍປີແລ້ວ. ເຂົ້າສາວນາງງາມໃດເນາະ ປະຕູເນາະ. ງາມ ງາມ. ຫຼືວ່າເຈົ້າສາວນາງຈະວ່າເບິດແນນແລ້ວບໍ່ ແລ້ວ ກໍຟັງມາແລ້ວກວ່າ 6-7 ປີແລ້ວລາວອະ. ເອີ ມີແຕ່ຜູ້ອັນ ທີ່ເຮົາບໍ່ເຫັນເພິ່ນມາ ເທື່ອກໍຍັງບໍ່ໄດ້ເບິດແນນ ຍັງເທື່ອກໍຍັງ ສາວນາງຍັງຢາກບໍ່ເລີ່ມຕົ້ນເນາະ. ຕອນນີ້ກໍມີຄົນຫຼາຍຢູ່ໄດ້ມັກສາວນາງ ແຕ່ສາວນາງຍັງບໍ່ຢາກເລີ່ມຕົ້ນເນາະ. ສາວນາງວ່າໂສດໄປກ່ອນເນາະ. ສາວນາງຍັງຢູ່ໂສດຢູ່ ຍັງບໍ່ຢາກເລີ່ມຕົ້ນໃໝ່. ຄືວ່າເນາະ ຄັນວ່າເອົາກໍຢ້ານແບບ ຢ້ານມັນແບບເປັນໄປແລ້ວເນາະ ເອົາແຕ່ກີ້ກໍໄປແບບມັນບໍ່ລອດແລ້ວ ຕອນນີ້ກໍແບບໂສດໄປກ່ອນເນາະ. ຄັນວ່າເອົາກໍຢ້ານແບບເປັນຄືເກົ່າອີກ. ຄັນວ່າມີຄົນຮັກຈິງໃຈ ສາວນາງກໍຊິເອົາ ຄັນແບບຮັກແລ້ວແບບບໍ່ຈິງໃຈ ສາວນາງບໍ່ເອົາ. ເຈົ້າແລະໃຈເຂົາເຈົ້າຢູ່ໃນພຸ້ນເນາະ ເຈົ້າໄປຊິຊອກເຫັນເນາະ. ຢ້ານເຂົາປະສາວນາງອີກເນາະ. ວ່າບໍ່ເປັນແນ່. ຕອນນີ້ກໍຍັງບໍ່ຮູ້. ເວົ້າບໍ່ເປັນບໍ່ແບບນັ້ນ? ວ່າບໍ່ເປັນແລ້ວເນາະ. ໂອ້ ວ່າບໍ່ປະແລ້ວ ເວລາມັກ ແມ່ນ ໄດ້ກັນມາກະ ເວລາເປີດກັນກໍໄປນຳ ໄປອາລາ ທາງໃຜທາງມັນເນາະ. ໄປອາລາ ທາງໃຜທາງມັນ. ຕົວນີ້ຫຼີກບໍ່ໄດ້ດອກ. ມັນຍັງບໍ່ຮອດ ສາວນາງຍັງບໍ່ປົງນະ ເວົ້າງ່າຍໆເສຍ. ມີຢູ່ຄົນມັກ ແຕ່ສາວນາງກໍຍັງ ມັກມັນກໍບໍ່ເອົາ ມັນບໍ່ຮອດແນນມັນ. ຫຼາຍຄົນ ຫຼາຍຄົນຕອນ ຢູ່ໃນນີ້ກໍຜູ້ໜຶ່ງ. ແມ່ນ ກໍຄືຕູ້ພາຍ. ແມ່ນ ລາວກໍມັກຄືກັນ. ແມ່ນ ແມ່ນ ຍັງບໍ່ມາຮອດ. ມີແຕ່ຄົນມັກເບິດ ແຕ່ສາວນາງກໍຍັງວ່າ ຊິເອົາໄດ້ຫຼືເອົາບໍ່ໄດ້ ສາວນາງກໍຍັງແບບຖ້າເບິ່ງກ່ອນເນາະ. ເອົາໄປແລ້ວຢ້ານມັນຄືເກົ່າເນາະ. ໂອ້ ຍັງບໍ່ຕັດສິນໃຈເນາະ. ແມ່ນ ຕ້ອງຄຸຍກ່ອນ. ໂດຍ ເອີ ລາວຕ້ອງຄຸຍກ່ອນ. ຕູ້ພາຍວ່າແນວໃດເນາະ? ຕູ້ພາຍມາຄຸຍຈົນເມື່ອຍເນາະ ຕູ້ພາຍ. ເອົາແລ້ວແຕ່ແມ່ຍິງນະ. ສາມເທື່ອມາລົມແລ້ວ ຜູ້ທົວ ເຮົາຢາກເອົາກໍແມ່ຍິງມາ ມັນຊິເອົາໄດ້ຄົນເນາະ. ເອົາຜູ້ດຽວບໍ່ເປັນເນາະ. ເອີ ເອົາຜູ້ດຽວບໍ່ເປັນ ແມ່ຍິງ ຍັງກໍຢູ່ໃນແມ່ຍິງເບິດ ເຂົາເຈົ້າຕັດສິນໃຈເນາະ. ແມ່ນບໍ່? ອ້າວ ກໍແມ່ນມັນ. ຕົບມືຂ້າງດຽວບໍ່ດັງບໍ່? ບໍ່ແລ້ວ. ເອົາແລ້ວ ຜູ້ທົວພາຍວ່າແລ້ວ. ຊ່ຳສາວນາງນີ້ ພໍເອົາໄດ້ບໍ່ ສົມມຸດວ່າ? ເອົາໄດ້ຢູ່ຫັ້ນແຫຼະ. ສາວນາງບັດວ່າໃຫ້ເຈົ້າໄປຫາເງິນກ່ອນ. ຄ່າດອງນີ້ເອີ້ນຫຼາຍອີ່ຫຼີບໍ່ ສາວນາງຈັ່ງບອກໃຫ້ພໍ່ຕູ້ພາຍໄປຫາເງິນ ລາວມີເງິນຫຼາຍຢູ່ແລ້ວດຽວນີ້ນະ. ອັນນີ້ຄ່າດອງນີ້ກໍຖາມທາງພໍ່ແມ່ເດີ ອັນນີ້ເຮົາກໍບໍ່ຮູ້ນະ ເຮົາຊິຫຼຸດລົງບໍ່ໄດ້. ສາວນາງຕັດສິນໃຈເອງບໍ່ໄດ້ ເພາະວ່າພໍ່ແມ່ເນາະ. ເອີ ເພາະວ່າ ຄ່າດອງນີ້ກໍເບິ່ງທາງພໍ່ແມ່ ສຸດແລ້ວແຕ່ພໍ່ແມ່. ເພາະວ່າພໍ່ແມ່ເພິ່ນລ້ຽງດູ ແມ່ນ ປູເສື່ອ ມາ ລ້ຽງດູປູເສື່ອ. ອັນນີ້ກໍສຸດແລ້ວແຕ່ເພິ່ນ ຄ່ານ້ຳ ຄັນວ່າເອົາອີ່ຫຼີກໍໄປຖາມນຳພໍ່ແມ່ ຖາມນຳສາວນາງ ສາວນາງບໍ່ເປັນຕັດສິນໃຈເນາະ. ເວົ້າບໍ່ສຸດນຳສາວນາງເນາະ. ແມ່ນ. ຈັ່ງວ່າແຫຼະ ຄູ່ມື້ນີ້ເນາະ ຄົນເຮົານະກໍມັກງ່າຍຢູ່ດອກຄູ່ມື້ນີ້. ເອີ ເປັນຈັ່ງໃດ? ໄປເອົາກໍມີແຕ່ໄປອັນທັບທາງກັນແລ້ວແຫຼະ. ເລີຍເຖົ້າແກ່ເລີຍບໍ່ມີ ເອົາໄປເອົາມາ. ໂອ້ ເວົ້າໄປກ່ອນ ອັນນີ້ມັນຖືກຢູ່ ສາວນາງລາວເວົ້າເນາະ. ອັນນີ້ໂລດ ເວົ້າກັນແລ້ວ ຕົກລົງກັນແລ້ວ ກໍຕົກລົງຈະຫາເຖົ້າແກ່ໄປຈັ່ງ ເອົາກັນໂລດແຫຼະເນາະ. ໂອ້ ໄປບໍ່ຄ່ອຍໄດ້ເວົ້າກັນແລ້ວເບິດແຫຼະ. ໃຈຮ້ອນອີ່ຫຼີພໍ່ຕູ້ພາຍ. ບໍ່ແລ້ວ ວ່າເຂົາເຈົ້າເວົ້າ ເວົ້າຮີດຄອງທາງຜົວເມຍນະ. ເວົ້າງ່າຍໆກໍຄືວ່າແບບເຂົາເຈົ້າເອົາກັນມາ ຜ່ານມາ ເທິງແກ້ວເທິງດອງກັນມາທາບທາງກັນແລ້ວແຫຼະ. ໄປບໍ່ຄ່ອຍເວົ້າກັນແລ້ວແຫຼະ. ຄັນແລ້ວຈະຫາເຖົ້າແກ່ໄປເບິ່ງໄປຫຍັງເນາະ. ເອົາເຖົ້າແກ່ໄປເປັນຫຼັກຖານພະຍານນຳຊື່ໆລະຫວາ. ເອົາພໍ່ບ້ານໄປຂຽນລົງບົດບັນທຶກແລ້ວກໍແລ້ວແຫຼະ. ອັນນີ້ເລື່ອງຮີດ ເອົາໄປມາແລ້ວເວົ້າກ່ອນ. ເລື່ອງຄ່າດອງນີ້ ໝູ່ເຈົ້າເວົ້າກັນໄດ້ກໍແລ້ວແຕ່. ເວົ້າກັບຜູ້ສາວນຳບໍ່ຕູ້ພາຍ? ເຮົາກໍຄັກຄືກັນເດ້ພໍ່ເຖົ້າເອີຍ. ສົມມຸດວ່າແຕ່ເຈົ້າສອງຄົນມາຢູ່ລວມກັນ ເຮົາກໍຄັກຄືກັນ. ເຮົາກໍມາຖ່າຍຄລິບບ່ອນດຽວກັບພໍ່ສອງຄົນເດ້. ກໍແມ່ນຢູ່ ເວົ້າອັນນ່າ ຍາມກ່ຽວເຂົ້າມາກ່ຽວເຂົ້າຊ່ອຍອີກ. ແມ່ນ ເຮົາກໍຊິມາກ່ຽວເຂົ້າຊ່ອຍ. ຫຼາຍຄົນ ຫຼາຍຄົນເຮັດແລ້ວໄວ. ຫຼາຍຄົນທັງດີເລີຍເນາະ ມີ FC ມາກ່ຽວເຂົ້າຊ່ອຍ. ໂອ້ຍ ເຮົາມັກ ແລ້ວຕູ້ພາຍເຂົາກໍມາກ່ຽວຊ່ອຍແລ້ວ. ແຕ່ຕູ້ພາຍມາຢູ່ພີ້ມາຢູ່ແລ້ວ ມາກ່ຽວເຂົ້າຊ່ອຍ. ຕູ້ພາຍຊິມາກ່ຽວເຂົ້າສາວນາງຢູ່ບໍ່ນີ້? ຢ້ານແຕ່ສາວນາງບໍ່ໄປເອົາລະຫວາ. ສາວນາງບໍ່ໄປເອົາເລີຍ. ເຈົ້າຊິໄປເອົາບໍ່ສາວນາງ? ເອົາ ມາກ່ຽວເຂົ້າຊ່ອຍກໍດີແລ້ວເນາະ ຄັນມີຜູ້ບ່າວເນາະ. ສາວນາງກຳລັງຖ້າຜູ້ບ່າວມາກ່ຽວເຂົ້າຊ່ອຍຕອນນີ້. ແຮງດີໃຈເນາະ. ແມ່ນ ຄັນ ຜູ້ບ່າວມາກ່ຽວເຂົ້າຊ່ອຍ. ໂອ້ ຍາມນີ້ບໍ່ເວົ້າແລ້ວປາລະ. ປາຫຼາຍບໍ່ຍາມນີ້? ຮະ? ປາຫຼາຍເນາະ. ຫຼາຍ ປາເບິດແທນມາໂຮມ. ມີກົງ ອັນນັ້ນ ມີກົງ ມີປາຊິວເນາະ ມີປາໃຫຍ່ ປາຄໍ່ ປາດຸກ. ປາດຸກກໍຫຼາຍນະ. ຍາມນີ້ມີບໍ່? ມີ ຕອນນີ້ກໍຄັນມາຫາສອນເນາະ ນ້ຳບົກມັນກໍອາດຈະໄດ້ເນາະ ນ້ຳບົກມັນວິດແຕ່ເຂົ້າຫັ້ນນະ. ຕອນເຊົ້າຕອນນີ້ບໍ່ໄດ້ ນີ້ ເນາະ ມັນຍັງບໍ່ໂຮມກັນ. ບໍ່ໄດ້ ນ້ຳຫຼາຍ. ນ້ຳຫຼາຍ ໂອ້ ເບິ່ງໜ້າແຖວນີ້ເນາະ. ແມ່ນ ອັນນັ້ນແຫຼະ ຕະກີ້ຂ້ອຍກໍວ່າລະ ບ້ານຕົວນີ້ບໍ່ ບ້ານມາແຕ່ພຸ້ນ ຄຳແຄນພຸ້ນ. ໂອ້ ບ້ານມາຊິເມືອພຸ້ນ ຄຳແຄນ. ຂາເມືອຊິເມືອທາງນັ້ນບໍ່ພໍ່ເຖົ້າ? ສ່ວນມັນຈະເມືອທາງນີ້ແຫຼະ ມັນສຳບາຍ ມັນງ່າຍເນາະ. ເມືອເອົາ ເມືອໃສ່ຫົວພາຍ ມັນຈະລະ ມັນຊິໄກໄປຊະ. ແມ່ນ. ໄດ້ອອກໃສ່ ຈະອອກສູ່ບ້ານເຈົ້າງ່າຍເລີຍ. ອອກພີປະຊາດ ຫົນທາງອັນເກົ່າແລ້ວ ລົງບັກເນາະ. ຮອດລົງ ນ້ອງລາວຂຽນ ມັນຈະຊ່ຳຮອດໄດ້ ມັນບໍ່ໄດ້ໄກໄດ້. ໂດຍ ໂດຍ ເນາະ ພີ່ນ້ອງເອີຍ ສາວນາງ ໂອ້ ສາວນາງ ໃຜໃຈເຖິງກະ ຫາເອົາ ໄດ້ເນາະ ໄດ້ ແມ່ນ. ຖ້າວ່າຜູ້ໃດໃຈເຖິງສາວນາງກໍແມ່ນມີບຸນເນາະ. ຕູ້ພາຍກໍໃຈເຖິງຢູ່ ມາຫາ ແຕ່ວ່າຍັງບໍ່ໄດ້ໃຈສາວນາງຢູ່ ພີ່ນ້ອງເອີຍເນາະ. ຍັງບໍ່ໄດ້ໃຈເພິ່ນແຫຼະ. ແມ່ນ ຍັງແບບບໍ່ຖືກໃຈນະ ຍັງແບບຍັງລໍຄິວຢູ່ວ່າຊັ້ນຊະ. ລໍຄິວຜູ້ບ່າວ. ແຕ່ວ່າມາຈອງບັດຄິວກ່ອນຫັ້ນແຫຼະ. ແມ່ນ. ຈະໄປແລ້ວຈະເປັນເນື້ອຄູ່ກັນແທ້ເນາະ. ເນາະ ປະຕູເນາະ. ນີ້ເນາະ ສາວນາງກໍຍັງຂ້ອງໃຈຢູ່ວ່າຊິເອົາໃຜແຫຼະຕອນນີ້ FC ກໍຫຼາຍເນາະ. FC ກໍຫຼາຍ ຜູ້ບ່າວກໍຫຼາຍຕອນນີ້ ກໍມີຢູ່ຄົນໂທມາທາງເບີເນາະ. ໂອ້ 12 ໂມງກໍຍັງມີຢູ່ເດ້ຄົນໂທມາ ບ່າຍ 1 ບ່າຍ 2 ແມ່ນ ຕອນນັ້ນປິດເຄື່ອງບິນເລີຍ. ໂອ້ ຜູ້ບ່າວທາງໃດໂທມານະ? ຜູ້ບ່າວໂທມາທາງເບີເນາະ ຜູ້ໃດກໍບໍ່ມີເຟສ ຜູ້ໃດກໍໂທຫາຈະມີ ຜູ້ບ່າວຖາມທາງລາວບໍ່ ຫຼືທາງຝັ່ງໄທ? ທາງໄທກໍມີ ຜູ້ບ່າວລາວກໍມີເນາະ ມີເບິດ. ໂອ້ ປາດໂທ ຊິເອົານະລະ ຊິບໍ່ໄດ້ໄປເປັນເຈ້ຢູ່ຝັ່ງໄທພຸ້ນຊະບໍ່? ມີທັງຜູ້ບ່າວຝັ່ງໄທຝັ່ງລາວ ກໍເວົ້ານຳເຂົາຊື່ໆເນາະ. ໂອ້ ຄຸຍນຳຊື່ ໆ ແມ່ນ. ກໍບໍ່ໄດ້ອົງຄືຄຸຍເນາະ. ແມ່ນ ຜູ້ໃດໂທມາກໍ ເວົ້ານຳ ຄຸຍເນາະ. ເພາະເຮົາບໍ່ໄດ້ໂທໄປຫາເຂົາເນາະ. ແມ່ນ. ວ່າທາງສາລະວັນ ຫຼືວ່າວຽງຈັນ ສະຫວັນນັ້ນ ແບບບ້ານລາວກໍມີເນາະ ທາງຊຸຍກໍມີ ມີເບິດ. ໂອ້ ຕອນນີ້ທາງໃດກໍມີເບິດເນາະ ຫາກແຕ່ເຮົາຍັງບໍ່ໄດ້ເຫັນໜ້າຕາເຂົາເນາະ ເຮົາຍັງບໍ່ຮູ້ເນາະ. ແມ່ນ ວ່າເຂົາມັກຈິງໃຈແລ້ວ ມັນຍັງບໍ່ຮູ້ເນາະ. ຍັງບໍ່ໄດ້ເຫັນໜ້າຕາເຂົາວ່າ ເຂົາຢາກໄດ້ເຟສສາວນາງ ແຕ່ສາວນາງກໍບອກໄປແລ້ວເນາະ ແຕ່ເຂົາວ່າມັນຂຽນບໍ່ອອກເນາະ. ຂຽນບໍ່ອອກ ພິມບໍ່ຂຶ້ນ. ແມ່ນ. ອໍ ລາງເທື່ອກໍເຂົາໄດ້ເບີກໍເຂົາໂທ ບໍ່ເຫັນນັ້ນແຫຼະ ພີ່ນ້ອງເອີຍເນາະ. ຄົນເນາະ ກໍເວົ້າບໍ່ໄດ້ດອກເລື່ອງ. ສາວນາງຈົນຮັບສາຍບໍ່ໄຫວ. 50 ປາຍເນາະ ມີຜູ້ບ່າວ ແຕ່ລະມື້ເຂົາໂທມາ 50 ປາຍສາຍ. ອັນ 50 ອາຍຸເຂົາມີແຕ່ 50 ປາຍ. ໂອ້ ອາຍຸ 50 ປາຍແລ້ວອະ. ຢ່າວ່າ 50 ສາຍມື້ໜຶ່ງ ໂອ້ ຮ້າຍກວ່າຕູ້ກ້ອນນະບາດ. ມັນກໍຫຼາຍໃດ໋ ຄັນວ່າຊິຮັບສາຍບໍ່ອຶດ ສາວນາງບໍ່ໄດ້ຮັບສາຍ ສາວນາງແບບ ສາວນາງບໍ່ໄດ້ຖືໂທລະສັບນຳ ສາວນາງປະຢູ່ເຮືອນເນາະ ສາວນາງບໍ່ໄດ້ສົນໃຈໃນໂທລະສັບ. ສາວນາງປະເມຍໃນເຮືອນເນາະ ແມ່ ພໍ່ແມ່ຫັ້ນລຳຄານເລີຍ. ເວລາໄປເຮັດວຽກບໍ່? ແມ່ນ ສາວນາງໄປລ້ຽງງົວໄປລ້ຽງຄວາຍເນາະ. ອໍ ຮັບບໍ່ຫວັ່ນບໍ່ໄຫວ. ແມ່ນ ຮັບແຕ່ຕອນແລງ. ສາວນາງ ຕອນແລງລາວຮັບ. ຄົນໜຶ່ງໂທມານີ້ ພິ່ນລົມນຳເຫິງບໍ່? ບາງເທື່ອກໍເປັນຊົ່ວໂມງນະ ບາງເທື່ອກໍ ໂອ້ ໂຕ ເວົ້າກັນຫຍັງແດ່ ເວົ້າກັນຫຍັງນຳ? ເຂົາຖາມສາວນາງວ່າເອົາຕາພາຍຫຼືບໍ່ຕາກ່ອນ ບໍ່ຮູ້ວ່ານີ້ເນາະ ເຂົາເຫັນຄລິບຜູ້ໃດກໍຂ້ອງໃຈເນາະ ສາວນາງກໍເລີຍຕອບແບບບໍ່ໄດ້ເອົາເນາະ ໂຕນີ້ຫັ້ນ ຍັງທັນໄດ້ເອົາ ສາວນາງຍັງ ໂສດເນາະ ມີແຕ່ຖາມແບບນີ້ກ່ອນບໍ່? ແມ່ນ ຜູ້ໃດກໍເນາະ ເພິ່ນກໍຕ້ອງແບບວ່າຖາມແບບນີ້ກ່ອນຢູ່ແລ້ວເນາະ ເພາະເພື່ອວ່າຄວາມໝັ້ນໃຈເນາະ ຊິເຂົ້າມາຈີບສາວນາງເດ້ ແມ່ນ ວ່າສາວນາງເອົາຜົວແລ້ວບໍ່ ແບບນີ້ນະ ແມ່ນ ຄັນຊິເວົ້າກ່ອນບໍ່ຢ້ານຜິດເນາະ ແມ່ນ ສາວນາງວ່າຍັງບໍ່ໄດ້ເອົາ ສາວນາງຍັງໂສດເນາະ ສາວນາງຍັງໂສດຢູ່ ຍັງໂສດຖ້າຜູ້ບ່າວ ຍັງບໍ່ໄດ້ເອົາໃຜຕອນນີ້ ສາວນາງກໍຍັງຂ້ອງໃຈວ່າຊິເອົາຄົນອື່ນເນາະ ໂອ້ ເສຍໃຈແລ້ວພໍ່ເຖົ້າພາຍ ຊິເອົາຄົນອື່ນ ບໍ່ເຫຼືອ ບໍ່ເສຍຂະໜາດນັ້ນ ບໍ່ເອົາວ່າ ຕູ້ພາຍກັບຕູ້ກ່ອນນີ້ບໍ່ເອົາ ຊິເອົາຜູ້ອື່ນ ບໍ່ແມ່ນເນາະ ກໍຍັງບໍ່ປະຕິເສດເນາະ ຍັງບໍ່ໄດ້ປະຕິເສດໂຕນີ້ ແຕ່ວ່າ ຍັງມີຫວັງເດ້ ເຮົານີ້ຫາ ກໍຍັງມີຫວັງຢູ່ເດ້ ຈັກໜ້ອຍ ແມ່ນ ບອກ FC FC ກໍຂ້ອງໃຈຢູ່ເດ້ ກໍຄືສາວນາງວ່າ ທຸກຄົນນີ້ມີຫວັງ ແລ້ວກໍມີສິດເບິດຫັ້ນນະ ແມ່ນ ໃນຕອນນີ້ສາວນາງຍັງໂສດ ແມ່ນ ຍັງໂສດ ລາວຍັງບໍ່ໄດ້ ຂໍພຽງແຕ່ວ່າມາເອີ້ນມາຂໍ ຜູ້ໃດ ຍັງບໍ່ໄດ້ຕັດສິນໃຈ ວ່າເອົາຜູ້ໃດເນາະ ຖ້າຄົນໃຈເຖິງຄືສາວນາງເວົ້ານີ້ ໃຈເຖິງແບບໃດ ຄືຫອບຄ່າດອງສິນສອດມາຂໍເລີຍ ເອົາໄດ້ ເອົາບໍ່ ໄປແບບນັ້ນກະສາວນາງ ເອົາ ບໍ່ເຄີຍເຫັນໜ້າກັນຈັກເທື່ອນີ້ກະຊິເອົາ ຄັນມີເງິນເນາະ ໄປຂໍແລ້ວກະເຫັນໜ້າແຕ່ບັດນັ້ນແຫຼະເນາະ ເຫັນໜ້າ ເຫັນໜ້າບັດດຽວເອົາເລີຍ ແລ້ວ ເຫັນໜ້າເທື່ອດຽວເອົາເລີຍ ມັນຊິ ອັນນັ້ນຄືຄົນໃຈເຖິງເດ້ນະ ແມ່ນ ຄັນໃຈພ້ອມມາຫາເນາະ ຄັນວ່າໃຈໃຫຍ່ອັນນັ້ນເນາະ ໃຈໃຫຍ່ໃຈເກີນຮ້ອຍເນາະ ແມ່ນ ຫອບເງິນມາແຕ່ງຮອດບ້ານເລີຍວ່າຊັ້ນນະ ແມ່ນ ມີເມຍບໍ່ຈັກ ມີເມຍບໍ່ມີເມຍບໍ່ຮູ້ ເອົາເລີຍ ມັນບາງເທື່ອເຂົາລອຍເມຍມາເດ້ຊະ ເຂົາລອຍເມຍມາຢາກເອົາສອງເດ້ຊະ ສາວນາງ ລອຍເມຍເອົາເງິນເຂົາກໍດີແລ້ວເນາະ ເມຍຫາເມຍເຂົາເນາະ ບໍ່ມີເມຍຂ້ອຍກໍຢ່າແລ້ວເນາະ ເຈົ້າວ່າເຈົ້າບໍ່ມີເມຍ ແມ່ນຄວາມລາວ ເຂົາກໍຍັງບໍ່ຮູ້ເນາະ ໂຕນີ້ເນາະ ຍັງບໍ່ຮູ້ ລາວຍັງລໍຄິວລາວອະ ຍັງລໍ ຍັງບໍ່ພໍ້ ຍັງບໍ່ເຈີ ຍັງບໍ່ເຈີ ຍັງບໍ່ເຈີຜູ້ບ່າວ ຮັກຈິງໃຈບໍ່ແລ້ວກະ ຊາຍແນນຍັງບໍ່ຮອດ ເວົ້າງ່າຍໆ ຊາຍແນນຍັງບໍ່ ອັນນັ້ນແບບ ຈຶ່ງວ່າ ຖ້າຊາຍແນນມາຮອດມັນບໍ່ໄດ້ຍາກນະ ນີ້ຊາຍແນນຍັງຢູ່ໄກນະລາວ ແມ່ນໆ ຊາຍແນນດິນແກ່ນເດ້ ຊາຍແນນນາແກ່ນ ຊາຍແນນນາແກ່ນຍັງບໍ່ຮອດ ເຈົ້າກິນເຂົ້າແລ້ວບໍ່ເອີຍ ຍັງບໍ່ໄດ້ ຊາຍແນນຍັງບໍ່ທັນມາຮອດ ຍັງໆ ບາງເທື່ອບາງທີກະ ຂ້ອຍກໍມາຢ້ານບໍ່ທັນເຈົ້າກິນ ອາດຈະປີນີ້ບໍ່ຈັກເນາະ ສາວນາງ ຕຳບັກຫຸ່ງເທົ່ານັ້ນແຫຼະ ກຳລັງອັນນັ້ນຢູ່ດຽວນີ້ຫະ ເຮົາຊິຕຳບັກຫຸ່ງພາ FC ກິນ ຫຼືວ່າພາຜູ້ບ່າວກິນເນາະ ຈັກໜ້ອຍກ່ອນ ໃຫ້ເຂົາຖ່າຍຄລິບແລ້ວກ່ອນ ຊິແລ້ວ ຕຳເລີຍກໍໄດ້ໄປ ເຫັນວ່ານັ້ນ ຂ້ອຍຊິໄປຖ່າຍບັນຍາກາດຕອນສາວນາງໄປເອົາໝາກຫຸ່ງມາຫຍັງ ສາວນາງຕຳໝາກຫຸ່ງເນາະ ໂດຍ ຢູ່ຕຳຫຸ່ງ ເພາະວ່າເພິ່ນໄດ້ຫຼາຍຄລິບເຕີບແລ້ວ ເຈົ້າກິນໄດ້ບໍ່ປະຕູພາຍ ໄດ້ຫັ້ນແຫຼະ ປະຊາຊົນ ອັນແລ້ວ ເອົາແລ້ວ ໃຫ້ປະຕູພາຍໄປຕ່ອຍໝາກຫຸ່ງເລີຍ ເປັນໄດນີ້ ກັບສາວນາງນີ້ ແມ່ນໆ ແລ້ວວ່າບໍ່ ໂຕ ໄປຊະນະ ໄປໆ ມາລົມແມ່ເຖົ້າ ປະຕູພາຍ ປະຕູພາຍຢາກໄປລົມແມ່ເຖົ້າແລ້ວ ມາລົມແບບມາຫຼິ້ນມາເປັນພີ່ເປັນນ້ອງແບບນີ້ບໍ່ ເບິ່ງໄມ້ ໃຊ້ເບິ່ງໄມ້ ມາລົມແບບນັ້ນນະ ຈະມາລົມ ຈະລົມ ໝາກຫຸ່ງ ນັ້ນບໍ່ໄດ້ເດ້ ສາວນາງຊິຕ່ອຍໝາກຫຸ່ງບາດນີ້ຫະ ໂອ້ ຊິເອົາໝາກໃຫຍ່ດີບໍ່ສາວນາງນີ້ ພີ່ນ້ອງເອີຍ ສາວນາງຊິເອົາໝາກຫຸ່ງຕຳສູ່ທີມງານ ແລ້ວກະສູ່ FC ມາກິນນຳກັນ ພີ່ນ້ອງເອີຍ ໂຊຝີມືຕຳໝາກຫຸ່ງບໍ່ ແມ່ນ ແຊບຫຼືບໍ່ແຊບບໍ່ຮູ້ເນາະ ຕິດຈອກ ບໍ່ທຳມະດາ ຕຳມະລະກໍ ໃຫ້ຕູ້ພາຍ ທົດສອບຕູ້ພາຍໄວ້ກ່ອນວ່າ ວ່າຈະໄດ້ຊິພໍກິນ ພວກເຈົ້າເລືອກຊອຍເດີ ວ່າຊິພໍກິນເນາະ ແມ່ນບໍ່ພໍກິນນີ້ລະ ນີ້ໝາກນີ້ກໍໄດ້ ນີ້ໝາກກາງນີ້ນາ ໝາກໂຕທີສາມນີ້ ສາວນາງຊິຕຳໝາກຫຸ່ງ ບໍ່ເອົາໝາກໃຫຍ່ ມັນກິນບໍ່ເບິດ ໂຕນັ້ນແລ້ວ ໂຕນັ້ນລະ ໂຕນັ້ນລະ ໂຕລຸ່ມລົງມານັ້ນກໍໄດ້ ລຸ່ມນັ້ນບໍ່ ບໍ່ເບິດໄດ້ ສ່ຳນັ້ນກໍດີ ມັນໜາເດ້ໝາກຫຸ່ງນີ້ ໜາຢູ່ບໍ່ສາວນາງ? ອ້າວ ໂອ້ ແມ່ນໝາກຫຸ່ງກໍບໍ່ເປັນ ປານນັ້ນຢາກໄດ້ຜົວ ເອົາແລ້ວ ເອົາແລ້ວ ສາກວ່າແທ້ ແມ່ນໝາກຫຸ່ງກໍບໍ່ຖືກ ເອົ້າ ບໍ່ຖືກ ແມ່ນໝາກຫຸ່ງບໍ່ເປັນ ຢາກໄດ້ສອງແລ້ວ ໄດ້ຜົວ ຊິໄດ້ຜົວວ່າເກາະເລີຍ ຕຸ້ຍ ໂອ້ ບໍ່ກ່ຽວກັບເອົາຜົວບໍ່ ເອົາໝາກຫຸ່ງນະ ເຮົາຊິເອົາໝາກຫຸ່ງໃຫ້ຜູ້ບ່າວກິນເນາະ ຊິຕຳໃຫ້ພໍ່ໃຫຍ່ພາຍກິນ ແຊບຫຼືບໍ່ແຊບ ໄປເບິ່ງນຳກັນເລີຍ FC ສາວນາງຕຳວ່າແຊບຫຼືບໍ່ແຊບ ໄປລອງຊີມນຳກັນເນາະ ສີມືສາວນາງ ແຊບບໍ່ແຊບ ໄປລອງຊີມ ໄປລອງກິນນຳກັນພີ່ນ້ອງເອີຍ ແມ່ນ ຕຳບັກຫຸ່ງ ໂສດເດີ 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 ຈີບໄດ້ເດີ ແມ່ນ ຈີບໄດ້ ເອົາແລ້ວ ຕ້ອງການຄົນມາກ່ຽວເຂົ້າ ໃກ້ຮອດຍາມກ່ຽວເຂົ້າແລ້ວ ໃກ້ຊິຮອດຍາມກ່ຽວເຂົ້າແລ້ວພີ່ນ້ອງເອີຍ ຕອນນີ້ກໍດີ ໂອ້ ຕູ້ພາຍຂຶ້ນເຮືອນແລ້ວ ລຸ້ນຂຶ້ນມາ ລົມ ລົມ ນີ້ແຫຼະ ລາວ ຖາມ ແມ່ເຖົ້າຄັກແລ້ວ ລາວຂຶ້ນມາເຮືອນຊານ ຕູ້ພາຍເຂົ້າຫາແມ່ເຖົ້າ ຖາມຂ່າວຢາກນຳ ເພາະວ່າລາວຄົນບ້ານອັນນີ້ ໂອ້ ຂ້ອຍຄົນບ້ານອັນນີ້ ບ້ານນີ້ແຫຼະ ຂຶ້ນເບິ່ງເຮືອນຊານຊາວນາງເບິ່ງເລີຍ ຂຶ້ນເລີຍ ເອົາເຂົ້າຂອງແລ້ວເມືອເຮືອນ ລາວຫັ້ນ ຖ່າຍຕູ້ພາຍຂຶ້ນເລີຍ ຂຶ້ນໄດ້ບໍ່ນີ້? ໄດ້ ຂໍອະນຸຍາດຂຶ້ນເດີ ຊິເປັນຜູ້ຊ່າງ ຄັນຢ້ານ ບໍ່ຢ້ານມັນຫັກ ຢ້ານແຕ່ມັນຫັກເຮືອນບໍ່ໄດ້ອີກເດ້ ຂຶ້ນເນາະ ຄ່ອຍຂຶ້ນ ແມ່ສາວນາງເດີພີ່ນ້ອງເອີຍ ເບິ່ງເຮືອນຊາວນາງແປນປານຫຍັງ ເດີ ເດີ ຂໍອະນຸຍາດເດີ ຂ້ອຍກໍຢູ່ບ້ານອັນນີ້ ຜົວຂ້ອຍກໍຢູ່ບ້ານກຳແພນ ເຢັນໄດ໋ນີ້ ນ້ຳ ນີ້ເນາະ ເອື້ອຍນ້ອງກັນອັນ